ພິທີເປີດຕົວບົດລາຍງານວິເຄາະບົດບາດຍິງຊາຍ ເພື່ອສົ່ງເສີມການຮັບວັກຊີນຮອບວຽນປົກກະຕິ, ວັກຊີນກັນມະເຮັງປາກມົດລູກ ແລະ ໂຄວິດ-19 ໃນລາວ, ສົ່ງເສີມຄວາມສະເໝີພາບໃນການໃຫ້ບໍລິການວັກຊີນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ເມສາ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ບີລາສ ດູຣານີ ຜູ້ຕາງໜ້າອົງການຢູນິເຊັບປະຈຳລາວ, ມີຜູ້ຕາງໜ້າສະຖານທູດອົດສະຕາລີປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານຮອງລັດຖະມົນຕີກະຊວງສາທາລະນະສຸກ ໄດ້ມີຄຳເຫັນກ່າວວ່າ, ກະຊວງສາທາລະນະສຸກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຈຸດປະສົງສ້າງໃຫ້ສັງຄົມລາວປອດໄພ, ປະຊາຊົນທຸກຄົນມີສຸຂະພາບແຂງແຮງ, ມີການເປັນຢູ່ທີ່ດີ ແລະ ສາມາດສົ່ງເສີມການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ກ້າວໜ້າ. ສະນັ້ນ, ກະຊວງສາທາລະນະສຸກ ຈຶ່ງລົງທຶນກັບວຽກງານວັກຊີນກັນພະຍາດຢ່າງຕໍ່ເນື່ອງ, ເພາະມັນເປັນປັດໄຈພື້ນຖານທີ່ສຳຄັນໃນການມີຊີວິດທີ່ດີຂອງຄົນເຮົາ. ວັກຊີນຊ່ວຍໃຫ້ເດັກ ແລະ ຜູ້ໃຫຍ່ຫຼາຍລ້ານຄົນປອດໄພຈາກພະຍາດຮ້າຍແຮງທີ່ສາມາດສົ່ງຜົນເສຍຕໍ່ສຸຂະພາບ, ເຮັດໃຫ້ພິການ ຫຼື ເສຍຊີວິດໄດ້. ເຖິງຢ່າງໃດກໍຕາມ, ພວກເຮົາກໍຍັງມີສິ່ງທ້າທາຍທີ່ຕິດພັນກັບວຽກງານໃຫ້ວັກຊີນກັນພະຍາດຫຼາຍດ້ານ. ໜຶ່ງໃນນັ້ນແມ່ນບັນຫາດ້ານບົດບາດຍິງຊາຍທີ່ມີຄວາມຊັບຊ້ອນ ທີ່ສົ່ງຜົນສະທ້ອນຕໍ່ກັບວຽກງານໃຫ້ວັກຊີນກັນພະຍາດໄດ້. ບົດບາດຍິງຊາຍທີ່ຖືກສ້າງຂຶ້ນຈາກຮີດຄອງປະເພນີ, ວັດທະນະທຳ, ຄວາມເຊື່ອ, ຄຽງຄູ່ກັບລະດັບການພັດທະນາຂອງເສດຖະກິດສັງຄົມ, ລ້ວນແຕ່ມີອິດທິພົນຕໍ່ການຮັບວັກຊີນ, ເຊິ່ງສະແດງອອກຈາກລະດັບຄວາມຮູ້ຂອງປະຊາຊົນ, ຄວາມເຂົ້າໃຈ, ການໃຫ້ຄວາມສຳຄັນ, ການຕັດສິນໃຈ, ຄວາມເຊື່ອໝັ້ນ, ວິທີການດູແລເບິ່ງແຍງຕົນເອງ, ລູກຫຼານ ແລະ ຄົນໃນຄອບຄົວ ແລະ ການສະໜັບສະໜູນໃຫ້ຊຸມຊົນຮັບວັກຊີນ. ກະຊວງສາທາລະນະສຸກກໍພ້ອມທີ່ຈະສະໜັບສະໜູນຮ່ວມເຮັດວຽກກັບສະຖານທູດອົດສະຕາລີ ແລະ ອົງການຢູນິເຊັບ ເພື່ອການກະກຽມຈັດຕັ້ງປະຕິບັດການຝຶກອົບຮົມ ເພື່ອສ້າງຄວາມເຂັ້ມແຂງໃຫ້ບຸກຄະລາກອນຂອງພວກເຮົາ ເພື່ອການປ່ຽນແປງທີ່ຍືນຍົງຂອງວຽກງານວັກຊີນກັນພະຍາດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.